ເນາະ tuaj coj nej tuaj saib peb tuaj ua hauj lwm rau lub zos Don Mueang no. Yuav tuaj ua hauj lwm nrog lawv ການຈັດຕັ້ງ thiab lawv txiv pej xeem ກ່ຽວກັບຫົວຂໍ້ tias ການເຮັດສັນຍາກະສິກຳເນາະ. ສະບາຍດີທຸກທ່ານ. Tuaj coob kawg. ໄມກໍບໍ່ດັງເນາະ. ປັບດັບເລີຍ. ແມ່ພີ່ນ້ອງຊາວບ້ານດອນເມືອງທີ່ນັບຖືຮັກແພງ, ກ່ອນອື່ນຂ້າພະເຈົ້າຂໍຮຽນທ່ານພັກໃນບ້ານດອນເມືອງທີ່ນັບຖື, ຂໍຮຽນບັນດາທ່ານຄະນະກຳມະການບ້ານ ກຽດໃນຫ້ອງອ້ອມ ໂດຍທ່ານຊາຍ ແລ້ວກໍທີ່ມາຮ່ວມກອງປະຊຸມໃນນີ້. ຈຸດປະສົງທີ່ເຊື້ອເຊີນບັນດາທ່ານມາເຮັດວຽກມື້ນີ້ ແມ່ນເຮົາຈະສືບຕໍ່ເຮັດວຽກກ່ຽວກັບການວາງແຜນຈັດສັນທີ່ດິນຂອງທີມງານ ວາງແຜນຈັດສັນທີ່ດິນຢູ່ຂັ້ນບ້ານເຮົານີ້ ເພາະວ່າວຽກເຮົາຕາມແຜນແລ້ວແມ່ນ 14 ມື້ເນາະ, ແຕ່ວ່າເຮັດແດ່ພັກແດ່ ປັດຈຸບັນນີ້ເປັນມື້ທີ 20 ແລ້ວເນາະ ຕາມເຮົາໄລ່ນະ ເພາະວ່າເຮັດມັນກໍພັກໄປນຳ ພັກໄປນຳ ແຕ່ວ່າແຜນໜ້າວຽກຫຼັກໆເຮົາແມ່ນ 14 ວັນ ແຕ່ເຮັດໃນໂລມື້ນີ້ກໍເຂົ້າເປັນມື້ທີ 20 ແລ້ວເດ້ເນາະ. ແລ້ວຈຸດປະສົງມື້ນີ້ເຮົາຊິມາເຮັດວຽກກ່ຽວກັບການຝຶກອົບຮົມວຽກງານສັນຍາກະສິກຳ ເຮົາຊິເຮັດນຳບັນດາທ່ານ ກະໃຫ້ບັນດາທ່ານໄດ້ມີສ່ວນຮ່ວມໃນການຕິດຕາມ. ກ່ອນເຮົາຊິເຂົ້າສັນຍາກະສິກຳ ເຮົາມາຖາມກັນວ່າກະສິກຳເປັນຫຍັງກ່ອນ. ເອົາ ແນ່ ໂອ້ ເອົາ ຊົມເຊີຍໄປແນ່. ໂອ້ ກະສິກຳເປັນການປູກຝັງ ແລະ ການແມ່ນເລີຍເນາະ. ເອົາ ຂອງແຈກ ຂອງຂວັນເພິ່ນແດ່. ສັນຍາ ຢູ່ນີ້ບາງຄົນກໍເຄີຍສັນຍາກັນແລ້ວ. ເອົາ ຕອບ ຕອບ ສັນຍາແມ່ນຫຍັງ? ຮະ? ແມ່ນຫຍັງກໍສັນຍານະ? ລຸກຂຶ້ນ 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 ມາຈິກຈິກຈື່ ຄືວ່າສັນຍາ ສັນຍາອັນຫຍັງກໍ ສັນຍາ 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 ເອົາ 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 ໄປໃຫຍ່ ພຸ້ນ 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 ດີມາກວ່າເອົາຂະໜົມເດີ. ໂຄວິດ 5 ເນາະ ເຮົາຕອບພຽງແຕ່ວ່າ ດຽວນີ້ເຮົາຢາກຮູ້ກ່ຽວກັບກະສິກຳແມ່ນການປູກຝັງລ້ຽງສັດ ແລະ ສັນຍາລະແມ່ນການຕົກລົງກັນຂອງຄົນແຕ່ສອງຄົນຂຶ້ນໄປ ແມ່ນບໍ່? ແລ້ວເຮົາເອົາມາລວມກັນເບິ່ງວ່າສັນຍາກະສິກຳແມ່ນຫຍັງ? ເອົາ ຂໍອາສາສະໝັກຕອບ. ເຊີນ ເອົາ ມີສ່ວນຮ່ວມ ເອົາແຕ່ທາງການຈັດການບ້ານ ຜູ້ຊາຍຜູ້ຍິງໄດ້ໝົດມື້ນີ້ເນາະ ຕອບເລີຍ. ເອົາ ເຊີນ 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 ຖືກບໍ່ຖືກກໍວ່າກັນ ຈະເປັນຂອງຂວັນໃຫ້ເດີ. ເອົາ ເຊີນ ເຊີນ ເອົາ ເຊີນ ເຊີນ ເອົາ ຂອບໃຈ ຂອບໃຈ ເພິ່ນວ່າ ກະຊິແມ່ນແລ້ວເນາະ ສັນຍາກະສິກຳແມ່ນການຕົກລົງກັນລະຫວ່າງເລື່ອງກ່ຽວກັບວຽກງານການຊື້ການຂາຍ ກ່ຽວກັບຜົນຜະລິດກະສິກຳ ໂດຍສະເພາະຜົນຜະລິດການປູກການຝັງ ເດ້ ໂດຍສະເພາະແມ່ນເຮັດສັນຍາກະສິກຳການປູກເດີ. ດຽວນີ້ ເອົາ ສົມມຸດວ່າເຮົາໃນບ້ານເຮັດສັນຍາກັບແມ່ເຖົ້າອັນນີ້ລະວ່າ ດຽວນີ້ຂ້ອຍຊິຕົກລົງຊື້ໝາກເດືອຍເຈົ້າລາຄາ 3000 ກີບ ນີ້ ແຕ່ວ່າສອງຄົນເຮັດສັນຍາກັນແລ້ວແມ່ນບໍ່? ແລ້ວເວລາຜູ້ນີ້ໄປຊື້ຕ້ອງຊື້ 3000 ກີບໃດ໋ ໄປຊື້ 2800 ຜູ້ນີ້ກໍບໍ່ໄດ້ ຜູ້ນີ້ກໍຕ້ອງເວົ້າໃຫ້ຄືນ ໂອ້ ພວກເຈົ້າບໍ່ປະຕິບັດຕາມສັນຍາ ທີ່ວ່າເປັນແບບນີ້ເນາະ. ນີ້ເຮົາວ່າເປັນສັນຍາກະສິກຳເນາະ ອັນນີ້ຖືວ່າແນວນັ້ນ. ແລ້ວບັດນີ້ເຮົາມາເວົ້າ ເຂົ້າບົດຮຽນເຮົາບັດນີ້ເນາະ ສິດຂອງຊາວກະສິກອນຕໍ່ກັບສັນຍາກະສິກຳນີ້ປະກອບມີຫຍັງແດ່? ໂອ້ ກ່ຽວກັບຕົງ ເອົາ ຂອບໃຈເຮົາ ເອົາ ເຊີນ ເຊີນ ຕອບ. ສິດຂອງຊາວກະສິກອນຕໍ່ສັນຍາກະສິກຳມີຈັກສິດ ຄືສິດໃດແດ່? ເອົາ ສິດປະເພດສັນຍາ ຄືເວົ້າກັນເມື່ອກີ້ນີ້ ສັນຍາກະສິກຳຫັ້ນນະ ມີສິດຫຍັງແດ່ ເຮົາຊິເຮັດຫຍັງແດ່ ເຮົາບັນດາ ຫຼັງຈາກເຈົ້າໄປເຮັດບົດບັນທຶກກັບລາວ ສັນຍາກັບລາວແລ້ວ ເຈົ້າຊິມີສິດຫຍັງເນາະ? ເອົາ ຕອບ ຕອບເບິ່ງ ເອົາ ຂໍອາສາສະໝັກເດີ ຢາກຂະໜົມ ຂະໜົມຫຼາຍເນາະ. ຕໍ່ສັນຍາ ເອົາ ເບິ່ງວິດີໂອເດີ ແລ້ວບັດເຮົາຊິຖາມຕື່ມ. ເອົາ ເບິ່ງວິດີໂອ ແລ້ວເຮົາຊິຖາມຕື່ມ. ໃຫ້ບັນດາທ່ານສັງເກດເບິ່ງວິດີໂອ ແລ້ວເຮົາຈະຖາມຄຳຖາມພວກທ່ານ ໃຫ້ພວກທ່ານຕອບ ມີຂອງຂວັນໃຫ້. ເອົາ ອ້າຍນ້ອງເອົາຂະໜົມຢາຍໃຫ້ຜູ້ບ່າວນ້ອຍໆແດ່ເດີ ໃຫ້ເດັກໆນ້ອຍໆແດ່. ມັນບໍ່ມີໂຕ ລືມຄລິບໄປ ມັນບໍ່ມີໂຕ. ໄມ້ຕົວນັ້ນນີ້ດີກວ່າ ນ້ອງວ່າ ເອົາມາໃສ່ຕົວໂຄ້ງນີ້ ຕອນມາສຽບຕົວນັ້ນນີ້ໄດ້ຍິນດີກວ່າ ສຽບໃຫຍ່ໃສ່ບາດນັ້ນເລີຍ. ອ້າວ ນີ້ວ່າສຽບແຮງ. ໃສ່ຢູ່. ໄດ້ນີ້ນະ. ກະດັງວ່າ ໂອ້ ຄົມແທ້. ບໍ່ເຂົ້າໃຈເທື່ອແລ້ວ ກໍຖາມກໍຖາມຢູ່ເດ້ ຂ້ອຍກໍຍັງບໍ່ເຂົ້າໃຈນະ ແຕ່ຂ້ອຍກໍບໍ່ເຂົ້າໃຈຄືກັນ. ອ້າວ ລວມກັນເນາະ ໂອ້ ເປີດຊາວນາພໍດີນີ້. ໄດ້ຍິນບໍ່ ໄດ້ຍິນບໍ່? ກັບບໍລິສັດນີ້ນະ ເຈົ້າມາກະດີແລ້ວນີ້ນະ ເຈົ້າມາສຽບແທນຂ້ອຍໄດ້ບໍ່ນີ້? ບໍ່ໄດ້ ສຽບແທນນະບໍ່ໄດ້ ພວກເຈົ້າຈະຕ້ອງໄດ້ໃຊ້ສິດຂອງເຈົ້າເອງເດ້ ແຕ່ຍັງມີຫຼາຍໆສິດທີ່ພວກເຈົ້າຈະຕ້ອງໃຊ້ແທນ. ໂອ້ ແມ່ນຫວາ ແລ້ວມີສິດຫຍັງແດ່? ມີສິດໃນການຍອມຮັບ ປະຕິເສດຕໍ່ສັນຍານີ້ກໍໄດ້ ໃນການທີ່ຫາຂອງມັນ ວ່າຊິເຮັດໃຫ້ຄວາມເຈັບປວດໃນການໄດ້ລະວັງຕົວ. ໂອ້ ແມ່ນຫວາ. ແມ່ນແລ້ວ ນອກນັ້ນພວກເຈົ້າຍັງມີສິດສຳເນົາໃບສັນຍາ ຖ້າເຖິງລັດ ບໍລິສັດບໍ່ມາຕາມສັນຍາ ພວກເຈົ້າມີສິດຟ້ອງຮ້ອງບໍລິສັດໂດຍທີ່ບໍ່ອາດຈະຕັກລັດ. ໄດ້ຍິນຕິ ໄດ້ຍິນບໍ່? ກຳລັງໄດ້ຍິນນະ. ຍິນ ຈື່ໄວ້ເດີ ຕອບຟັງໆເດ້. ເອົາລົງຕົວໃໝ່ກ່ອນ ເອົາລົງກ່ອນ. ຈົ່ງໃຊ້ສິດຂອງຕົນເອງໃນການເຮັດສັນຍາທຸກໆຄັ້ງ ດ້ວຍຄວາມຫ່ວງໃຍຈາກກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້. ເອົາໃຫ້ຕື່ມຕົວໃໝ່ນີ້ຫວາ. ນີ້ ອັນນັ້ນວິດີໂອ ສາຍໃຫ້ເບິ່ງກ່ຽວກັບການເຮັດສັນຍາກະສິກຳເນາະ ແລ້ວມັນສິດ ອັນນັ້ນເຂົາຮ້ອງວ່າສິດການເຮັດສັນຍາກະສິກຳ ແລ້ວບັນດາທ່ານຕອບເບິ່ງດູ ມີຈັກສິດ ແລ້ວສິດໃດແດ່ເນາະ. ເອົາ ເຊີນ ເຊີນ. ເມື່ອກີ້ເຮົາກໍເວົ້າໄດ້ໄປໜ້ອຍໜຶ່ງແລ້ວ. ເອົາ ມີຈັກສິດ ຂອງໃນບ້ານນີ້ເນາະ? ມີຫ້າສິດເນາະ. ມີສິດໃດແດ່? ສິດອັນນ່າ ໃບສັນຍາອັນການຊື້ຂາຍເນາະ ແລ້ວກໍການປູກຝັງລ້ຽງສັດ. ຈັບໄປ ຈັບໄປ. ສິດແບບວ່າຄືແມ່ເຖົ້າວ່າເມື່ອກີ້ຫັ້ນນະເນາະ ສົມມຸດວ່າດິນຂອງຜູ້ນີ້ ຜູ້ນີ້ເອົາ ດິນຂອງຜູ້ນັ້ນ ຜູ້ນັ້ນເອົາ ຄືແມ່ວ່າ ແມ່ເຖົ້າວ່າເນາະ ສິດໃຜສິດມັນ. ເອົາ ຂອບໃຈ ເອົາຂອງຂວັນໃຫ້ເພິ່ນເດີ ທີມງານເຮົາ ມີສອງກ້ຳສອງຝ່າຍ ມີຜູ້ຊື້ກັບຜູ້ຂາຍ ຄືຮ້ອງວ່າມີຜູ້ຜະລິດກັບຜູ້ລົງທຶນໃນການຜະລິດ ເຊັນສັນຍາກັນ. ເນາະ. ອັນນີ້ຄືຮ້ອງວ່າສິດທິໃນການສ້າງຮ່ວມ ສ້າງໃບຮ່ວມ ສັນຍາຮ່ວມ ກໍມີບົດບັນທຶກຫັ້ນແຫຼະ ເຂົາວ່າສ້າງບົດບັນທຶກຮ່ວມກັນຫັ້ນນະ. ບົດບັນທຶກຈະເປັນສັນຍາເນາະ ສັນຍາລະຫວ່າງເຈົ້າກັບຂ້ອຍ ຜູ້ຊື້ກັບຜູ້ຂາຍ ນີ້ຕົກລົງກັນ. ອັນທີສອງລະແມ່ນ ມີສິດໃນການຍອມຮັບ ຫຼື ປະຕິເສດຕໍ່ສັນຍາ. ມີສິດຍອມຮັບກໍຄືວ່າ ຫຼັງຈາກມີສິດຍອມຮັບ ເຮົາກໍຕ້ອງໄດ້ປະຕິບັດຕາມສັນຍາຫັ້ນ. ດຽວນີ້ຕົກລົງກັນຊື້ 3000 ກໍຕ້ອງໄດ້ຊື້ 3000, ຕົກລົງກັນ 2500 ກໍຕ້ອງຊື້ 2500, ບໍ່ແມ່ນວ່າຕົກລົງຊື້ 3000 ໄປຊື້ 4000 ກໍບໍ່ໄດ້ ສະແດງວ່າບໍ່ໄດ້ເນາະ. ອັນນີ້ຖືວ່າບໍ່ຖືກ. ເຮົາມີສິດປະຕິເສດ ຫຼື ຍອມຮັບຕໍ່ສັນຍາ. ຄັນຖ້າສັນຍາວ່າດຽວນີ້ບໍ່ຕົກລົງກັນແນວນັ້ນ ເຮົາກໍບໍ່ສາມາດລົງລາຍເຊັນໄດ້ ເຮົາປະຕິເສດໄປເລີຍເນາະ. ອັນທີສາມ ເລື່ອງສິດຈະເຊັນເອກະສານເອງ ຫຼືວ່າໃຫ້ມອບສິດອື່ນເຊັນຕາມກໍໄດ້ ຖ້າມີຄວາມຈຳເປັນ. ຄືວ່າດຽວນີ້ຮອງນາຍບ້ານນີ້ບໍ່ເຊັນເນາະ ບົດບັນທຶກນະ ລາວເປັນຜູ້ເຮັດນະ ແຕ່ວ່າລາວຊິມອບສິດໃຫ້ແມ່ເຖົ້ານີ້ເຊັນ ລາວຕ້ອງເຮັດໃບມອບສິດໃຫ້ແມ່ເຖົ້ານີ້ຜູ້ເຊັນຕາມລາວເນາະ ຫຼືວ່າຜູ້ອື່ນເຊັນແທນກໍໄດ້ ອັນນີ້ບໍ່ມີບັນຫາ ຖືວ່າລາວແມ່ນມອບສິດເອກະສານຫັ້ນ. ຂໍ້ສີ່ແມ່ນສິດນຳການສຳເນົາສັນຍາ ຖ້າຖືກເອົາລັດເອົາປຽບ ບໍລິສັດບໍ່ປະຕິບັດຕາມສັນຍາ. ອັນນີ້ສິດໃນການສຳເນົາສັນຍາ ກໍຄືກັອບປີ້ສັນຍາໄວ້ນະເນາະ ກັອບປີ້ສັນຍາໄວ້ເພື່ອປະຕິບັດ ຫຼືວ່າຮ້ອງຟ້ອງຕໍ່ຜູ້ທີ່ບໍ່ປະຕິບັດສັນຍາຫັ້ນ. ອັນນີ້ເຮົາຖືວ່າການເອົາລັດເອົາປຽບເນາະ. ສິດອັນທີຫ້າ ກໍຄືວ່າເປັນ ມີສິດຮ້ອງທຸກຮ້ອງຟ້ອງອຳນາດການປົກຄອງບ້ານທີ່ກ່ຽວຂ້ອງ ໂດຍມີອົງການຈັດຕັ້ງລັດເປັນຜູ້ຊ່ວຍ. ອົງການຈັດຕັ້ງລັດກໍຊິມີ ຄັນຢູ່ຂັ້ນບ້ານກໍແມ່ນໜ່ວຍໄກ່ເກ່ຍຂອງຂັ້ນແຍງຂັ້ນບ້ານ, ຄັນຢູ່ຂັ້ນເມືອງກໍແມ່ນສານ ໄອຍະການເນາະ. ມັນເຂົາຮ້ອງວ່າອຳນາດຕຸລາການນະ ໃນການໄກ່ເກ່ຍຄົນແຍງ ຫຼືວ່າຄະນະກຳມະການໄກ່ເກ່ຍຄົນແຍງຂັ້ນເມືອງ ຊິມັນຊິມີຄະນະສະເພາະເນາະ. ອັນນີ້ຖືວ່າມີສິດຮ້ອງທຸກ. ດຽວນີ້ ຄັນຖ້າເຮົາຫາກຜິດຕໍ່ສັນຍາ ເຮົາຖືວ່າເຮົາມີສິດຮ້ອງທຸກຮ້ອງຟ້ອງໄປຕາມຂະບວນການຍຸຕິທຳ ເຂົາວ່າເນາະ. ນີ້ຖືວ່າສິດຂອງຜູ້ເຮັດສັນຍາ. ນີ້ກໍຈະເປັນອັນນັ້ນເນາະ ມີຢູ່ຫ້າສິດ. ສິດທີໜຶ່ງກໍຄືຮອດສິດທີຫ້າເດີ. ອັນນີ້ລາວຢາກໃຫ້ບັນດາທ່ານຈື່ໄວ້ກ່ຽວກັບສິດສັນຍາກະສິກຳ ຄືຜູ້ປູກຜູ້ລ້ຽງມີສິດໃນການເຮັດສັນຍາ, ມີສິດຍອມຮັບ ແລ້ວກໍມີສິດເຊັນເອກະສານຫຼືບໍ່ເຊັນ ແລ້ວກໍມີສິດສຳເນົາສັນຍາ ແລ້ວກໍມີສິດຮ້ອງທຸກເນາະ. ຄັນຖ້າບໍ່ຖືກເນາະ ກໍຮ້ອງທຸກໄດ້. ອັນນີ້ຖືວ່າເປັນສິດຂອງການເຮັດສັນຍາກະສິກຳ ຈະມີແນວນັ້ນເນາະ. ແລ້ວບັດນີ້ເຮົາມາເວົ້າກັນວ່າສັນຍານີ້ແມ່ນຫຍັງເນາະ. ເອົາ ຂໍອາສາສະໝັກເຂົາຕອບເບິ່ງດູ. ສັນຍາແມ່ນຫຍັງ? ເບື້ອງຕົ້ນເພິ່ນກໍໄດ້ເວົ້າກັນແດ່ແລ້ວ ດຽວເຮົາມາສືບຕໍ່ຕື່ມ. ເອົາ ຂໍອາສາສະໝັກເດີ. ຕອບເດີ ຕອບເດີ. ເອົາ ເຊີນ ເຊີນ ເຊີນ. ລາງວັນຫຍັງຫຼາຍ? ສັນຍາແມ່ນຫຍັງເນາະ? ເຊີນ ເຊີນ. ເອົາ ຍົກ. ເອົາ ກໍຕອບເນາະ ສັນຍາແມ່ນການຕົກລົງເຫັນດີລະຫວ່າງສອງກ້ຳສອງຝ່າຍ ທີ່ຈະເຮັດວຽກນຳກັນ. ເອົາ ຕົບມືຊົມເຊີຍ. ຂອບໃຈຊົມເຊີຍເດີນະ. ເອົາ ເຊີນ ເຊີນ ເຊີນ. ສັນຍາແມ່ນການລົງເຊັນສັນຍາກັນລະຫວ່າງບຸກຄົນນີ້ກັບບຸກຄົນນັ້ນ ເຈົ້າຂອງສວນ ເຈົ້າຂອງທີ່ດິນຂອງລັດ. ລະຫວ່າງຜູ້ນີ້ຜູ້ນັ້ນເນາະ ກໍແມ່ນຫັ້ນແຫຼະ. ເອົາ ຂອງຂວັນເພິ່ນເດ້. ມີອີກບໍ່? ມີອີກບໍ່? ຍົກມືແດ່ເດີ ໃຜຈະຕອບ. ຕອບ ຕອບ. ສັນຍາເປັນຂໍ້ຜູກມັດລະຫວ່າງສອງເບື້ອງສອງຝ່າຍເນາະ. ເອົາ ສັນຍາແມ່ນຂໍ້ຜູກມັດລະຫວ່າງສອງເບື້ອງສອງ. ເອົາ ໄປສືບຕໍ່ ຍ້ອນຫຍັງເຮົາຈຶ່ງບໍ່ເຮັດສັນຍາ? ເອົາ ບັນດາທ່ານຄິດເບິ່ງ ເປັນຫຍັງເຮົາຈຶ່ງບໍ່ເຮັດສັນຍາ? ເອົາ ເຮົານີ້ລະຢາກຕອບ. ເອົາ ເຊີນ ເຊີນ ເຮົາ. ຄືວ່າອັນການເຮັດສັນຍານັ້ນ ຍ້ອນຫຍັງເພິ່ນວ່າເນາະ ເພື່ອວ່າໃຫ້ມັນມີຄວາມທີ່ວ່າຫຼັກຖານ ແລ້ວກໍຢັ້ງຢືນ ອັນນີ້ສັນຍາເພື່ອໃຫ້ມັນໝັ້ນຄົງເນາະ. ກໍຊິແມ່ນແລ້ວເນາະ ເພິ່ນຕອບວ່າເພື່ອໃຫ້ເປັນຫຼັກຖານ ອ້າງອີງ ເພື່ອໃຫ້ມີຄວາມໝັ້ນຄົງ ເພິ່ນວ່າ. ເອົາ ຂອງຂວັນເພິ່ນແດ່ລະ ຜູ້ອື່ນໆເດ້ ເປັນຫຍັງເຮົາຈຶ່ງຕ້ອງເຮັດສັນຍາ? ຫຼືຮ້ອງຢູ່ບ້ານເຮົາ ເຂົາຮ້ອງວ່າ ເປັນຫຍັງເຮົາຈຶ່ງເຮັດບົດບັນທຶກຊີ້ນະ ມາເປັບຊີນີ້ຊະ. ມັນເຂົ້າໃຈງ່າຍເນາະ ຢູ່ບ້ານເຮົາເນາະ. ຄັນສັນຍາກັບບັນທຶກກໍຄ້າຍໆກັນນັ້ນແຫຼະ ເປັນຮ່າງອັນດຽວກັນນັ້ນແຫຼະເນາະ. ເປັນຫຍັງເຂົາຈຶ່ງເຮັດສັນຍາ? ເອົາ ບັນດາທ່ານ ເຊີນ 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 ທາງຫຼັງເດ້ ໄປທາງຫຼັງພຸ້ນນະ. ເອົາ ລຸກຂຶ້ນເລີຍ ລຸກຂຶ້ນເລີຍ ເອົາ ເຊີນ ເຊີນ ເຊີນ. ເອົາ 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 ລຸກຂຶ້ນເລີຍ. ເອົາເຄື່ອງໄມ້ຫັ້ນແຫຼະ ເອົາເລີຍ. ເພື່ອປ້ອງກັນເຊື່ອມສອງເບື້ອງທັງສອງຝ່າຍຈຶ່ງເຮັດສັນຍາ. ກະຊິແມ່ນເດ້ເນາະ ເພື່ອເປັນການເຊື່ອໝັ້ນລະຫວ່າງທັງສອງກ້ຳສອງຝ່າຍ. ບາງເທື່ອນີ້ຜູ້ບ່າວມາສັນຍາວ່າ ດຽວນີ້ມື້ອື່ນຂ້ອຍຊິມາຫຼິ້ນນຳເຈົ້າ ເຈົ້າມາແທ້ບໍ່ ເຈົ້າມາແທ້ບໍ່ ເປັນສັນຍາຜູ້ບ່າວ ຜູ້ບ່າວບາງເທື່ອເນາະ ຊີ້ນະ ເພື່ອເຊື່ອໝັ້ນທັງສອງກ້ຳສອງຝ່າຍເດ້. ເອົາ ສະແດງຄວາມຂອບໃຈ. ກະຊິແມ່ນແລ້ວເນາະ ຍ້ອນຫຍັງຈຶ່ງເຮັດສັນຍາ? ກໍຍ້ອນວ່າການເຮັດສັນຍາແມ່ນສາມາດເປັນບ່ອນອີງໃນກໍລະນີການເກີດມີຂໍ້ຂັດແຍ່ງ ເພື່ອຮັບປະກັນໃນການນຳໃຊ້ສິດ ແລະ ກົດໝາຍເຂົ້າກັບການປະກອບໃນສັນຍາ. ນີ້ຖືວ່າມັນຈະເປັນອັນນັ້ນເນາະ ທີ່ຄູ່ສັນຍາໄດ້ຕົກລົງກັນ ຄືການຕົວະຍົວະຫຼອກລວງຫັ້ນນະ. ດຽວນີ້ຂ້ອຍຊິຊື້ນຳເຈົ້ານີ້ 10 ພັນ 20 ພັນ ຊິມາຄູ່ ມາຕົວະຍົວະຫຼອກລວງກັນນະເນາະ ມາເຮັດສັນຍາຕົວະກັນຫັ້ນນະ. ແລ້ວກໍບັງຄັບໃຫ້ເຊັນນີ້ນະເນາະ ນີ້ມັນຈະເປັນການບັງຄັບຂົ່ມຂູ່ກໍບໍ່ໄດ້. ນີ້ກໍຖືວ່າມັນຈະບໍ່ແມ່ນຄວາມສະໝັກໃຈນະ ຂໍ້ໜຶ່ງຫັ້ນກໍບໍ່ໄດ້ນີ້ເນາະ. ບັດນີ້ສອງ ເລື່ອງຄວາມສາມາດຫັ້ນ ຄວາມສາມາດທາງດ້ານການປະພຶດ ແມ່ນຄວາມສາມາດໂດຍການກະທຳຂອງບຸກຄົນ ຫຼື ການຈັດຕັ້ງທີ່ພາໃຫ້ເກີດສິດ ແລະ ພັນທະທາງແພ່ງແກ່ຕົນ. ບຸກຄົນໃດໜຶ່ງຖືວ່າເປັນຜູ້ທີ່ມີຄວາມສາມາດທາງດ້ານການປະພຶດໄດ້ ກໍຕໍ່ເມື່ອບຸກຄົນນັ້ນຫາກມີອາຍຸແຕ່ 18 ປີ ຊັດເຈນ, ມີຈິງ, ຖືກຕ້ອງຕາມກົດໝາຍ ຫຼື ບໍ່ຂັດກັບລະບຽບຄວາມຮຽບຮ້ອຍຂອງສັງຄົມ ແລະ ສາມາດປະຕິບັດໄດ້. ບໍ່ແມ່ນເຮົາຊິເຮັດສັນຍາໂອເວີເກີນໄປນະເນາະ. ຄືສົມມຸດລາຄາທ້ອງຕະຫຼາດເພິ່ນຊື້ເຂົ້າປັດຈຸບັນນີ້ໂລໜຶ່ງນີ້ 4-5 ພັນກີບ ແລ້ວໄປເຮັດສັນຍາກັນລາຄາ 10 ພັນຊີ້ນະ ມັນໂອເວີເກີນໄປ ກໍບໍ່ສາມາດປະຕິບັດໄດ້ແມ່ນຕິ ອັນນີ້ ແລ້ວກໍບໍ່ຖືກຕ້ອງຕາມລະບຽບອີກເນາະ. ມັນເກີນນະ ນີ້ບໍ່ໃຫ້ເຮັດ ບໍ່ມີວັດຖຸປະສົງຫັ້ນນະ. ແລ້ວມີເຫດຜົນຂອງສັນຍາ ເຫດຜົນຂອງສັນຍາແມ່ນສິ່ງຊຸກຍູ້ໃຫ້ເຮັດສັນຍາ ແລະ ເຮັດໃຫ້ຄູ່ສັນຍານັ້ນປະຕິບັດສິດ ແລະ ພັນທະຂອງຕົນ. ຄືສິດຫຍັງ? ສິດທີ່ເຮົາມີຫ້າສິດຫັ້ນ ປະຕິບັດຕາມສິດຫ້າສິດເຮົາມີຫັ້ນເນາະ ໃຫ້ເຮັດປະຕິບັດສິດ ແລະ ພັນທະ. ພັນທະກໍແມ່ນຫຍັງ? ພັນທະກໍເສຍພັນທະອາກອນ ອາກອນລາຍໄດ້ ອາກອນກຳໄລໃຫ້ລັດບໍ່ ໃຫ້ບ້ານບໍ່ຊີ້ນະ. ສົມມຸດວ່າດຽວນີ້ເຮັດສັນຍາແລ້ວ ບ້ານກຳນົດວ່າໃຫ້ເສຍໃຫ້ບ້ານ 1 ເປີເຊັນ ກໍຕ້ອງໄດ້ເສຍເນາະ ຫຼືວ່າອາກອນກຳໄລ ອາກອນລາຍໄດ້ ມັນຕ້ອງໄດ້ເສຍ ເຫດຜົນຕ່າງໆຫັ້ນນະ ພັນທະຂອງຕົນເອງເດ້ເນາະ. ແລ້ວກໍມີເຫດຜົນຂອງສັນຍາຕ້ອງໃຫ້ມີຈິງ ແລະ ຖືກຕ້ອງຕາມກົດໝາຍ. ເຫດຜົນຂອງສັນຍາຕ້ອງມີຈິງກໍມີຈິງແນວໃດ ບໍ່ແມ່ນວ່າຢູ່ໃນບ້ານນີ້ເຮັດອັນໜຶ່ງ ແລ້ວຊິໄປສັນຍາອັນໜຶ່ງມາກໍບໍ່ໄດ້. ຄືມີບ້ານເຮົາມີໝາກເດືອຍ ຊິໄປເຮັດສັນຍາຊື້ສາລີ ມັນກໍບໍ່ເຂົ້າກັນເນາະ ບໍ່ຖືກກັນແມ່ນຕິ ກໍບໍ່ມີມູນຄວາມຈິງແມ່ນບໍ່? ກໍຕ້ອງໃຫ້ມີມູນຄວາມຈິງ. ບັດນີ້ຮູບຂອງການສັນຍານີ້ ສັນຍາອາດເຮັດເປັນລາຍລັກອັກສອນ ທາງດ້ານປາກເປົ່າ ຫຼື ໂດຍຮູບການເນາະ. ສັນຍານີ້ອາດເຮັດເປັນລາຍລັກອັກສອນ ລາຍລັກອັກສອນກໍຊິມີບົດບັນທຶກ ຈະມີຮ່າງສະເພາະ ເຮັດເຊັນລະຫວ່າງຜູ້ສັນຍາ ແລ້ວກໍມີຜູ້ຢັ້ງຢືນ ຫຼືວ່າຈະເຮັດທາງປາກເປົ່າ. ແຕ່ທາງປາກເປົ່າຕ້ອງມີຫຼັກຖານຢັ້ງຢືນນຳກັນຫຼາຍຄົນເດ້ເນາະ. ປາກເປົ່ານີ້ນະ ຢ່າງໜ້ອຍຕ້ອງແມ່ນເຈັດຄົນຂຶ້ນ ມັນຈຶ່ງຊິເປັນ ສາມາດເປັນຫຼັກຖານໄດ້. ແລ້ວກໍໂດຍຮູບການອື່ນໆ ສັນຍາທີ່ເຮັດຂຶ້ນຕາມມາດຕາ 8 ຂອງກົດໝາຍສະບັບນີ້ ແມ່ນຕ້ອງເຮັດເປັນລາຍລັກອັກສອນ ແລະ ເວັ້ນເສຍແຕ່ສັນຍາທີ່ເຮັດຂຶ້ນລະຫວ່າງບຸກຄົນດ້ວຍກັນ. ອັນນີ້ຖືວ່າມາດຕາ 8 ຂອງກົດໝາຍ ຂອງກົດໝາຍວ່າດ້ວຍສັນຍາພຸ້ນແຫຼະເນາະ ມັນຂອງກົດໝາຍວ່າດ້ວຍສັນຍາພຸ້ນ ມາດຕາ 8 ນະ. ອັນນັ້ນຖືວ່າຮູບການຂອງສັນຍາ. ບັດນີ້ເຮົາມາເຂົ້າຕໍ່ກ່ຽວກັບອົງປະກອບຂອງສັນຍາ. ອົງປະກອບຂອງສັນຍາປະກອບມີຫຍັງແດ່? ເອົາ ຂໍເຊີນອາສາສະໝັກປະກອບສ່ວນຕອບຄຳຖາມຊ່ວຍກັນເນາະ ເພື່ອໃຫ້ກອງປະຊຸມມີບັນຍາກາດ. ເອົາ ເຊີນ ເຊີນ. ອົງປະກອບຂອງສັນຍາມີຫຍັງແດ່? ຟັງອັນນັ້ນຕົວນີ້ ຖ້າທຸກໂລຈັກໄດ້ແລ້ວກໍຄືມາກິນ. ເນາະ. ມີບັນຫາຕະຫຼອດເນາະ. ມີແຜນ ໂຄງການ ແຜນໃໝ່ ແຜນໃໝ່. ລົງໄປພຸ້ນແຫຼະເດ. ມັນຍັງປາຍເຂົາເຮັດແຕ່ ຖາມພໍເອົາໃຈໃນຫັ້ນແລ້ວ ສຸກ ຍາມມັນອອກມາກໍຖາມ ຈະເອົາປາຫຍັງນີ້ ເຂົາກຳລັງຊື້ປາ. ອັນນີ້ເຮັດຈັ່ງໃດ ສະຫຼຸບອັນນີ້ ບົດລາຍງານນີ້ເປັນຮູບລັກສະນະ ມັນມີໃສ່ ໂອ້ ແມ່ນຫວາ ຄັນຊັ້ນຊິໄດ້ອ່ານເບິ່ງລະອຽດ ແລະ ເຂົ້າໃຈທີ່ແຈ້ງກ່ອນ ຈຶ່ງຕັດສິນໃຈເຊັນສັນຍາ. ແຕ່ລະປະເພດເພິ່ນຈະໃຫ້ລາຄາຫຼາຍປານໃດ ມີປະລິມານເທົ່າໃດ ບໍລິສັດເພິ່ນຈະຊື້ໃນໄລຍະເວລາໃດ ແລະ ຢູ່ໃສ. ຕາມຄົນຫຼືໃຊ່ເນາະ ມາມອງເຮົານຳ ເຮືອນເຮົາໂຮມຈານໃນເຮືອນອັນນີ້ແຫຼະ ເວົ້າເລີຍກະ.